ປາດໂທ້ ພີ່ນ້ອງເອີຍເນາະ ມື້ນີ້ສາວນິດກະມາຂົນເຟືອງ ພີ່ນ້ອງເນາະ ຂົນເຟືອງໃສ່ລົດຊິໄປລົງໃສ່ສວນກາເຟ ພີ່ນ້ອງເອີຍເນາະ. ພີ່ນ້ອງ ໝາກຫຍັງເນາະນີ້ເນາະ ປາດໂທ້. ໂອ້ ມີໜາມນຳເດ້ນີ້ ພີ່ນ້ອງເອີຍ ເປັນໜາມເດ້ນີ້. ກົກມັນຊິເປັນໜາມ ພີ່ນ້ອງເອີຍ. ໂອ້ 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 ເບິ່ງ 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 ສາວນິດໃຫ້ພີ່ໃຫ້ນ້ອງເບິ່ງກ່ອນ ພີ່ນ້ອງ. ປາດໂທ້ ໝາກ ພີ່ນ້ອງເອີຍ ເປັນກິນຢູ່ບໍ່ ພີ່ນ້ອງເນາະ? ໝາກແງວບໍ່ ໝາກຫຍັງເອີ້ນ ໝາກອັນນີ້ເດ້ ທາງນີ້ກໍມີເດ້ ພີ່ນ້ອງເນາະ. ປາດໂທ້ ນາ ຂອງອີກແລ້ວ ງົວນີ້ກໍໄດ້ ແນວໃດ ຂອງຕະຫຼອດເລີຍຢູ່ເຈົ້າ ຮະ. ໃຫ້ກິນຫຍ້າກໍຄຸມແຕ່ຂອງ. ໂອ້ຍ ພີ່ນ້ອງເອີຍ ງົວສາວນິດຂອງອີກແລ້ວເດ້. ເບິ່ງເພິ່ນຂອງກັບໄມ້ ມ່ວນເລີຍຢູ່ນີ້ ພີ່ນ້ອງ ເພິ່ນຢາກກິນຫຍ້າ. ເອີ ຢູ່ ຢູ່ນະ ຢູ່ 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 ຢ່າຟ້າວໄປຕິ. ເບິ່ງ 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 ນີ້ ພີ່ນ້ອງ ໂອ້ ນ້ຳເກາະມືອີກແລ້ວ. ກົກອີ່ຫຍັງລະບາດນີ້ ໂຕນີ້ກໍໄດ້. ໂທ້ ເກາະແທ້ເກາະວ່າ ພີ່ນ້ອງເອີຍ ປົບອີກແລ້ວ. ແນວໃດບາດນີ້ ສາວນິດຊິແກ້ໄດ້ບາດນີ້ ພີ່ນ້ອງ. ຂອງແທ້ຂອງວ່າ ພີ່ນ້ອງ ສອງສາມເທື່ອຂອງແລ້ວນີ້. ໂອ້ ອອກໄດ້ແລ້ວບາດນີ້ ກິນຫຍ້າແລ້ວບາດນີ້. ຄຸມແຕ່ຂອງໃໝ່ແນວນີ້ ພີ່ນ້ອງເອີຍ. ໂຕນີ້ຊິເອົາໄປຖິ້ມໃໝ່ໂຕນີ້. ດອກໄມ້ປ່າ ດອກໄມ້ປ່າ ພີ່ນ້ອງ. ໂອ້ ເຂົ້າໄປໃນເພິ່ນກໍມີເດ້ ພີ່ນ້ອງເອີຍ. ຍ້າຍໝ່ອງຜູກເພິ່ນກ່ອນ ພີ່ນ້ອງ. ໂອ້ ທາງນີ້ຂອງແທ້ຂອງວ່າ. ສາວນິດມາຜູກທາງພຸ້ນ ພີ່ນ້ອງເນາະ. ໂອ້ ສາວນິດຊິຍ້າຍໝ່ອງມາຜູກໝ່ອງນີ້ອີກ ພີ່ນ້ອງເອີຍເນາະ. ຜູກໝ່ອງນັ້ນຂອງແທ້ຂອງວ່າ ພີ່ນ້ອງ. ໂອ້ ງົວນີ້ກໍໄດ້ ປາດໂທ້. ຄືຊິບໍ່ຫຼຸດບາດນີ້ ພີ່ນ້ອງເອີຍເນາະ. ໄປພີ່ນ້ອງເນາະ ເອົາເຟືອງຂຶ້ນລົດຕໍ່ອີກພີ່ນ້ອງບາດນີ້ເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີພີ່ນ້ອງ FC ສູ່ຄູ່ສູ່ຄົນເນາະ. ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເນາະ. ຂອບມຸກຂອບໃຈເດີຜູ້ໃຫຍ່ໃຈດີເນາະ ທີ່ອຸປະຖຳຄ້ຳຊູເນາະ ແລ້ວກໍເປັນກຳລັງໃຈໃຫ້ສາວນິດພີ່ນ້ອງເອີຍເນາະ. ຈົ່ງມີສຸຂະພາບແຂງແຮງພີ່ນ້ອງເນາະ ຢ່າສູ່ເຈັບສູ່ເປັນເດີພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເບິ່ງ ເອົາເຟືອງຂຶ້ນໃສ່ລົດໄຖພີ່ນ້ອງ ໄປ. ສາວນິດກະອັດໜ້າອັດຕາພີ່ນ້ອງເອີຍເນາະ ເພາະວ່າອາກາດແດດຮ້ອນຈັດພີ່ນ້ອງເນາະ ທາງລາວໃຕ້ເຮົາ ເລີ່ມຮ້ອນເລີ່ມຫຍັງແລ້ວພີ່ນ້ອງເອີຍ. ໄປພີ່ນ້ອງ ໄປເອົາເຟືອງຂຶ້ນລົດຕໍ່ບັດນີ້. ພີ່ນ້ອງເອີຍ ເອີ ພີ່ນ້ອງເອີຍ ສາວນິດເອົາເຟືອງຂຶ້ນລົດ ເມື່ອຍແທ້ເນາະ ພີ່ນ້ອງເອີຍ ເຮັດຈັ່ງໃດເດ້ ບໍ່ທັນໄດ້ເຕັມນະພີ່ນ້ອງ ເມື່ອຍກໍເລີຍນັ່ງພັກຜ່ອນພີ່ນ້ອງເອີຍ ເພື່ອຊິສຸດໄມ້ພຸ້ນເນາະ ໃຫ້ມັນສຸດໄມ້ພຸ້ນເລີຍໄດ໋ພີ່ນ້ອງເດ້ ເອີ ໂອ້ ພີ່ນ້ອງເອີຍເນາະ ມື້ນີ້ຫາກໍໄດ້ສາມຕອກພີ່ນ້ອງ ຕອນນີ້ກຳລັງໄດ້ສາມຕອກເນາະ ແດດກໍຈັດຂະໜາດ ໂອ້ ໄປມາລັກກິນເຟືອງຂ້ອຍລະບັດນີ້ ເອົາແລ້ວ ເອົາແລ້ວ ເຈົ້າຂອງນັ່ງພັກທາງນີ້ ແນ່ ເພິ່ນກໍມາດຶກທາງນີ້ລະບາດນີ້ ອ້າວ ລົດ ຄິດວ່າສຽງຫຍັງ ສຽງຫຍັງພີ່ນ້ອງທາງນີ້ ໂອ້ຍ ປາໂທ້ ໂອ້ ແຊບບໍ່? ໂອ້ ມາລັກກິນເຟືອງທາງນີ້ ເອີ ສາວນິດກໍນັ່ງຫ້ອຍ ສຽງຫຍັງທາງນີ້ ກຳລັງນັ່ງພັກຜ່ອນພີ່ນ້ອງເອີຍເນາະ ເຈົ້າ ເພິ່ນມາລັກກິນເຟືອງສາວນິດທາງນີ້ ຍ່ອຍໆໆ ຢູ່ທາງນີ້ ໄປພີ່ນ້ອງ ເອີ ເຮົາຈະໄດ້ເດີນທາງເນາະ ເອົາເຟືອງເຂົ້າໄປໃສ່ສວນກາເຟຕໍ່ບັດນີ້ພີ່ນ້ອງເອີຍເນາະ ໄປຍ້າຍໃສ່ກົກກາເຟເນາະ ແຕ່ລະຄຸ້ມ ແຕ່ລະຄຸ້ມພີ່ນ້ອງເນາະ ໄປພີ່ນ້ອງ. ປາໂທ້ ພີ່ນ້ອງ ເຟືອງເຕັມລົດເລີຍ. ລົມພັດຊ່ວຍໆ ພີ່ນ້ອງເອີຍເນາະ ສາວນິດຂົນເຟືອງໃສ່ພີ່ນ້ອງ ໃສ່ກົກກາເຟ ເຮົາມາໃສ່ແບບນີ້ພີ່ນ້ອງເອີຍເນາະ ເອີ ໃສ່ໃຫ້ພີ່ນ້ອງເບິ່ງເນາະ ໃສ່ພີ່ໆ FC ເບິ່ງເນາະ ເອີ ຂົນມາແລ້ວກໍເອົາມາໄວ້ທາງປາກມັນພີ່ນ້ອງ ເວລາເຮົາຫົດນ້ຳຫັ້ນເນາະ ມັນກໍຈັ່ງມີຄວາມຊຸ່ມພີ່ນ້ອງເນາະ ຊິບໍ່ແຫ້ງງ່າຍເນາະ. ກາເຟເຮົາກໍຊິບໍ່ຕາຍພີ່ນ້ອງ ເຮົາຊິເອົາເຟືອງມາປົກໄວ້ທາງຂ້າງຄືຈັ່ງຊີ້ພີ່ນ້ອງເອີຍເນາະ ໃສ່ຫຼາຍສ່ຳໃດກໍດີພີ່ນ້ອງເນາະ ໃສ່ສີລະລາຍກໍໄດ້ພີ່ນ້ອງ ເພື່ອບໍ່ໃຫ້ມັນແຫ້ງເນາະພີ່ນ້ອງເນາະ ເຮົາຫົດກາເຟລົງໄປ ເຮົາຫົດນ້ຳລົງໄປ ເຮົາກໍຕ້ອງໃຫ້ມັນມີຄວາມຊຸ່ມໄດ້ດົນພີ່ນ້ອງເນາະ ຄັນເຮົາໃສ່ເຟືອງພີ່ນ້ອງເອີຍ ຖ້າວ່າເຮົາບໍ່ໃສ່ເນາະ ເຮົາຫົດແລ້ວເຮົາກໍປະໄວ້ເດີ ແບບບໍ່ເອົາເຟືອງເອົາຫຍັງມາໃສ່ກໍໄດ້ຄືກັນພີ່ນ້ອງເນາະ ເອີ ແຕ່ວ່າມີຄວາມສ່ຽງສູງເນາະ ມັນເກັບນ້ຳແບບ ເກັບຄວາມຊຸ່ມໄດ້ບໍ່ດົນພີ່ນ້ອງເນາະ ຄັນແດດຮ້ອນຈັດແຮງອີ່ຫຼີອີ່ຫຼໍນີ້ກໍແຫ້ງໄວພີ່ນ້ອງເນາະ. ຢ້ານເຮົາບໍ່ທັນອີກພີ່ນ້ອງເອີຍເນາະ ເພາະວ່າວຽກງານກໍຫຼາຍພີ່ນ້ອງເນາະ. ເຮົາຕ້ອງເຮັດຈັ່ງຊີ້ພີ່ນ້ອງເນາະ. ແຕ່ສະເພາະອັນເຂດອື່ນເຮົາກໍບໍ່ຮູ້ພີ່ນ້ອງເນາະ ແຕ່ສວນສາວນິດນີ້ ສາວນິດຊິຂົນເຟືອງໃສ່ພີ່ນ້ອງເອີຍເນາະ. ເຮົາຕ້ອງຮັກສາແຫຼະກາເຟເຮົາພີ່ນ້ອງ. ວ້າຍ ເຈົ້າ ພີ່ນ້ອງເອີຍ ເດ້ ໃສ່ຄູ່ຄຸມເລີຍໄດ໋ ໃສ່ແຕ່ລະຄຸມ ແຕ່ລະຄຸມເລີຍພີ່ນ້ອງ ຍ້າຍໃສ່ເບິດນີ້ ໃສ່ຄູ່ກົກເລີຍເນາະ. ໃຊ້ເວລາແຫຼະພີ່ນ້ອງເນາະ ເບິດມື້ນີ້ກໍບໍ່ໄດ້ແລ້ວໄດ໋ນີ້ ສາວນິດໃສ່ນີ້. ລອບໆສວນສາວນິດກໍຊິມີໝາກກ້ວຍພີ່ນ້ອງ. ໃຫ້ FC ຂ້ອຍເບິ່ງກ່ອນ. ນີ້ກ້ວຍພີ່ນ້ອງ ວ້າຍ ນີ້ບໍ່ງາມປານໃດເດ້ນີ້ພີ່ນ້ອງເນາະ ເຄືອໂຕນີ້ ກົກໂຕນີ້ ມັນດົນແລ້ວພີ່ນ້ອງເນາະ ດົນແລ້ວໂຕນີ້ພີ່ນ້ອງເອີຍ. ຫຍ້າຍຸງສາວນິດກໍບໍ່ທັນໄດ້ຕັດ. ກົກຈັ່ງວ່າ ອັນນີ້ເຄືອຊັ້ນພີ່ນ້ອງ ອັນນີ້ດອກຕະໂມຍປ່າວ່າເຂົາເອີ້ນເດ້ ດອກຕະໂມຍປ່າເດ້ເນາະ. ໂຊ ພີ່ນ້ອງເອີຍເນາະ ບັນຍາກາດ ສີແລງໆ ພີ່ນ້ອງ 3-4 ໂມງແລງແລ້ວເດ້ນີ້ 4 ໂມງ 5 ໂມງແລ້ວ ຖົມໃສ່ເລີຍໂລດແລ້ວ ໜາຄັກຂະໜາດ. ເປັນຄືໝາກກະທິນພີ່ນ້ອງເອີຍ ກົກຫຍ້າໂຕນີ້. ວ້າ ໂຊ ຫຍ້າຜັກຂາດພີ່ນ້ອງ ກົກຜັກຂາດ ແຕ່ເຮົາກິນບໍ່ໄດ້ດອກ ຜັກຂາດໂຕນີ້ເນາະ ຜັກຂາດປ່າເອີ້ນພີ່ນ້ອງ. ໂທ້ ພີ່ນ້ອງເອີຍເນາະ. ສຳລັບມື້ນີ້ເນາະ ສາວນິດກະຂົນເຟືອງກະຍັງບໍ່ແລ້ວພີ່ນ້ອງເນາະ ໃສ່ກົກກາເຟພີ່ນ້ອງເດ້. ທາງຫຼັງສາວນິດກະຍັງເບິດພີ່ນ້ອງເອີຍເນາະ ຊາຍນະພີ່ນ້ອງເນາະ. ສາວນິດກະຊິໄດ້ພັກຜ່ອນພີ່ນ້ອງເນາະ. ຍາມຄ່ອຍຄ່ຳລົງແລງຄືຈັ່ງຊີ້ພີ່ນ້ອງເອີຍເນາະ. ລົມກະຊິໂຊຍໆ ພີ່ນ້ອງເນາະ. ຂອບອົກຂອບໃຈເດີຜູ້ໃຫຍ່ໃຈບຸນເພິ່ນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ສາວນິດຕະຫຼອດມາພີ່ນ້ອງ. ຂອບອົກຂອບໃຈ FC ສູ່ຄູ່ສູ່ຄົນເນາະ ບໍ່ວ່າພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ. ກໍຂອບອົກຂອບໃຈຫຼາຍໆເນາະ. ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນພີ່ນ້ອງເນາະ. ຢ່າສູ່ເຈັບສູ່ເປັນພີ່ນ້ອງເອີຍເນາະ. ສຳລັບຄລິບນີ້ສາວນິດກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ຕິດຕາມເບິ່ງໃນຄລິບຕໍ່ໄປພີ່ນ້ອງເອີຍເນາະ. ບາຍບາຍພີ່ນ້ອງ.